ໝົກໝ່ຳ ມີໃຜເຄີຍກິນບໍ່ພີ່ນ້ອງ? ອັນນີ້ຂ້ອຍສັ່ງມາແຕ່ໄທພຸ້ນເດ້ນີ້ ຢູ່ບ້ານເຮົາບໍ່ມີຂາຍ. ໂຕນີ້ເປັນເຄິ່ງກິໂລເດີພີ່ນ້ອງເດີ. ນີ້ເຫັນບໍ່? ຊິມາລອງຊີມເບິ່ງ ຂ້ອຍກໍບໍ່ເຄີຍກິນຈັກເທື່ອ ໝົກໝ່ຳ. ເຫັນເຂົາປາດພາກັນກິນຈັ່ງຊີ້ເດີພີ່ນ້ອງເດີ. ອັນນີ້ເປັນໝ່ຳເນື້ອເນາະ ສັ່ງມາແຕ່ໄທ. ໂອ້ ໃຊ້ເວລາເກືອບທິດ ບໍ່ຮູ້ວ່າມັນຊິເປັນກິນບໍ່. ນີ້ ໝົກໝ່ຳ ປາດໂທ້ ເບິ່ງ ເຄື່ອງຄຽງຂ້ອຍມື້ນີ້ມີໝາກເຂືອ ຫົວສີໄຄເນາະ ແລ້ວກະມີໝາກເຜັດຫັ້ນແຫຼະ. ໝົກໝ່ຳນີ້ມັນເປັນອາຫານດິບແມ່ນບໍ່? ຂໍອະນຸຍາດເດີພີ່ນ້ອງເດີ. ອາຫານດິບມັນກໍຕ້ອງຂາຄາວແດ່ໜ້ອຍໜຶ່ງເນາະ. ມາຊີມນຳກັນ ກັບບັນຍາກາດຢູ່ສວນພີ່ນ້ອງເອີຍ. ປາດ ຮ້ອນຄໍຍາວໆ. ອັນນີ້ເປັນໝ່ຳເນື້ອເນາະ. ເຫັນພີ່ນ້ອງຄົນໄທເພິ່ນກິນນະ. ນີ້ ໝ່ຳເນື້ອ. ຄັກຢູ່ຕົວະ. ອັນນີ້ຕາເວັນກຳລັງຕົກດິນເນາະ. ຕອນຕັ້ງກ້ອງນີ້ຍັງບໍ່ແດດເລີຍນີ້. ພໍຕັ້ງກ້ອງແລ້ວແດດປຶບເລີຍ. ໝ່ຳເນື້ອ. ຄັກຢູ່ ແຊບ. ທີແລກຄິດວ່າມັນຊິສົມໂພດນັ້ນເອງ ເພາະວ່າເພື່ອຂົນສົ່ງຊິມາຮອດລາວຫັ້ນນະ. ແຕ່ວ່ານີ້ກໍຖືວ່າໂອເຄພີ່ນ້ອງ. ຢູ່ລາວເຮົາມັນຈະເປັນຂໍ້ນ້ອຍໆເນາະ ສຳລັບໝ່ຳ ແຕ່ວ່າຢູ່ໄທມັນຈະເປັນຫໍ່ໃຫຍ່ໆແບບນີ້. ໝາກເຜັດສົດໆຈາກສວນເລີຍນີ້. ໝາກແຕງ ອັນນີ້ກໍເກັບມາແຕ່ສວນຄືກັນ. ຕື່ມໝາກພິກລົງໄປ. ເຂົ້າກໍຕິດມືພີ່ນ້ອງເອີຍ. ຄັກໆ. ອັນນີ້ເບິ່ງຄືໜ້ອຍແມ່ນບໍ່ ແຕ່ວ່າເຄິ່ງກິໂລ ກິນສາມມື້ກໍບໍ່ເບິດ. ຕ້ອງເອົາຫົວສີໄຄໃສ່ ບາດນີ້ມັນຈຶ່ງຂ້າຄາວ. ເຜັດ ໂຄດເຜັດເລີຍພີ່ນ້ອງເອີຍ ເພາະວ່າໝາກເຜັດນຳໝອກຊ່ວງນີ້ຮະ ກັດຫຼາຍບໍ່ໄດ້ເນາະ.